ທຸກຄົນເຄີຍສົງໄສບໍ່ວ່າເປັນຫຍັງເລດຄ່າແຕ້ມແບບ, ຄ່າອອກແບບ ແຕ່ລະບ່ອນ, ແຕ່ລະບໍລິສັດ ຫຼືວ່າແຕ່ລະຟຣີແລນຊ໌, ແຕ່ລະສະຖາປະນິກນີ້ ຈຶ່ງແຕກຕ່າງກັນເນາະ. ມື້ນີ້ຈານຈອກຈະມາເປີດເຜີຍຄ່າແຕ້ມແບບອອກແບບຂອງຈານຈອກ. ບໍ່ໄດ້ບອກໃຜມາກ່ອນເນາະ ນອກຈາກອິນບັອກ, ແຕ່ວ່າມື້ນີ້ຈະມາເປີດເຜີຍເລີຍວ່າລາຄາເທົ່າໃດ. ໄປຟັງ, ຢ່າລືມກົດໄລກົດຕິດຕາມເນາະ. ສຳລັບຄ່າອອກແບບຂອງຈານຈອກເນາະ ຈະມີແບ່ງອອກເປັນສອງພາກສ່ວນ. ພາກສ່ວນທີໜຶ່ງແມ່ນຄ່າອອກແບບ, ພາກສ່ວນທີສອງແມ່ນຄ່າແຕ້ມແບບລະອຽດເນາະ. ສຳລັບຄ່າອອກແບບແມ່ນຈານຈອກເກັບເລີ່ມຕົ້ນຢູ່ທີ່ 400 ຫຼຽນເນາະ ເບັດເສັດ. ສຳລັບອັນນີ້ແມ່ນສະເພາະຈານຈອກເອງເດ້, ອັນນີ້ບໍ່ໄປທຽບໃສ່ໃຜເດີ. 400 ຫຼຽນເນາະ. ເຮືອນຫຼັງໜຶ່ງ ຍົກຕົວຢ່າງເຮືອນສອງຊັ້ນຊະ, ເຮືອນສອງຊັ້ນຫຼັງໜຶ່ງແມ່ນຈານຈອກຈະເກັບ 400 ຫຼຽນ, 400 ໂດລາເນາະ. ຈະໄດ້ຫຍັງແດ່? ໄດ້ອັນທີໜຶ່ງແມ່ນໄດ້ແຜນຜັງ, ອັນທີສອງແມ່ນໄດ້ຮູບດ້ານ, ແຜນຜັງ ແລະ ຮູບດ້ານເນາະ, ແລະກະຮູບທັດສະນີຍະພາບສາມມິຕິ. ໂຕນີ້ແມ່ນ 400 ຫຼຽນເນາະ, ໂຕນີ້ແມ່ນໄລ່ຄ່າອອກແບບໃນຫັ້ນເນາະ. ດຽວຈານຈອກຈະພາມາເບິ່ງເນາະ. ໂຕນີ້ຈະເປັນລາຄາ 400 ຫຼຽນເນາະ, ກໍຈະເປັນໄດ້ຮູບດ້ານ ເປັນທັດສະນີຍະພາບ. ເຮົາຈະເຫັນໄປເລີຍຮູບດ້ານເນາະ, ມີປະຕູປ່ອງຢ້ຽມ, ການຈັດເລເອົາ, ການຈັດແຜນຜັງ. ຂໍອະນຸຍາດເພິ່ນເນາະ ໃນການນຳໃຊ້ແຜນຜັງເພິ່ນມາອະທິບາຍ. ກໍຈະມີ ຕົວຢ່າງ ມີແຜນຜັງທາງເຂົ້າ, ທາງອອກ, ຫ້ອງນ້ຳ ອີ່ຫຍັງຢູ່ໃສເນາະ. ອັນນີ້ກໍຈະເປັນ 400 ຫຼຽນ, ເລີ່ມຕົ້ນ 400 ເດີທຸກຄົນ, ມັນແລ້ວແຕ່ຂະໜາດນຳ. ສົມມຸດອາຄານໃຫຍ່ ເຮົາກໍຈະໄລ່ເພີ່ມຂຶ້ນໄປ 400 500 600 ແລ້ວແຕ່ເນາະ. ອັນນີ້ຈະເປັນລວມຄ່າອອກແບບໄອເດຍເຮົານຳ. ກະທຸກຄົນກະ ສົມມຸດເວລາທຸກຄົນຈະມາເຮັດອອກແບບນຳນີ້ກະ ເອົາຣີເຟີເຣນມາໃຫ້ກ່ອນ, ຄັນບໍ່ຢາກກວດຫຼາຍເນາະ. ຈະໃຊ້ເວລາປະມານເດືອນໜຶ່ງຫາ 2 ເດືອນ ແລ້ວແຕ່ ວ່າຊັ້ນຊະ. ຂັ້ນຕອນທີສອງເນາະ ຈະເປັນການແຕ້ມແບບດີເທວ ເປັນແບບລະອຽດເນາະ. ໂຕນີ້ລາຄາຈານຈອກແມ່ນເລີ່ມຕົ້ນ 2,000 ຫຼຽນເນາະ, ເບັດເສັດເລີ່ມຕົ້ນແລ້ວແຕ່ອາຄານເນາະ ວ່າໄດ້ຫຍັງແດ່. ກໍຈະເປັນປຶ້ມແບບກໍ່ສ້າງລະອຽດ, ຈະມີເປັນພາກສ່ວນ ສີ່ພາກສ່ວນ, ພາກສ່ວນໂຄງສ້າງ, ພາກສ່ວນສະຖາປັດ ແລະກະພາກສ່ວນນ້ຳ, ພາກສ່ວນໄຟ. ດຽວມາເບິ່ງປຶ້ມແບບລະອຽດວ່າຊັ້ນຊະ. ປຶ້ມແບບລະອຽດກໍຈະມີເປັນປົກ, ມີທີ່ຕັ້ງເນາະ, ທີ່ຕັ້ງເປັນແຜນທີ່ Google Earth ກໍຈະມີລະບົບຕ່າງໆ, ກໍຈະມີເຄື່ອງໝາຍສັນຍະລັກ. ຕົວນີ້ 2,000 ຫຼຽນເນາະ, ເຄື່ອງໝາຍສັນຍະລັກ ກັບທີ່ຕັ້ງໂຄງການ, ທີ່ຕັ້ງໂຄງການໝາຍສະເກວ ຈົບດີເນາະ. ແລ້ວກໍມີອັນໝາຍຂະໜາດຕອນດິນ, ຂະໜາດຕອນດິນ, ທີ່ຕັ້ງຕອນດິນ ແລ້ວກໍໄລຍະຫ່າງລະຫວ່າງອາຄານກັບເສັ້ນແບ່ງເຂດ, ເສັ້ນແບ່ງເສັ້ນທາງ ຫຼືວ່າເສັ້ນຂອບເຂດຮົ້ວຫັ້ນ ເພື່ອໄປຂໍອະນຸຍາດປຸກສ້າງຫັ້ນເນາະ. ກໍຈະມີຜັງຊັ້ນໜຶ່ງ, ຜັງຊັ້ນໜຶ່ງເຮົາກໍຈະບອກ ຈະມີທັງ 3D ທັງ 3D ຂອງອັນແຜນຜັງເນາະ, ແລ້ວກໍຈະມີແຜນຜັງນຳ. ແຜນຜັງກໍໝາຍລະອຽດຄົບຊຸດເນາະ, ແລ້ວກໍມີການຂະຫຍາຍ, ມີປະຕູປ່ອງຢ້ຽມດີເທວລະອຽດເນາະ, ແລ້ວກໍມີບອກນຳວ່າ ສົມມຸດປະລິມານພື້ນຊັ້ນໜຶ່ງນີ້ ມີອັນຄອນກຣີດເທົ່າໃດ, ມີຜະໜັງທີ່ເປັນຄອນກຣີດ, ຜະໜັງທີ່ວ່າເປັນປູກາໂລເທົ່າໃດ, ຝາ ວ່າຊັ້ນຊະ. ຜັງຊັ້ນສອງ ຂໍໄວໆເນາະ, ກໍມີເພດານ, ເພດານເຮົາເຮັດຮູບ ເພດານຮູບແບບທຳມະດາ, ຄັນເພດານຮູບແບບດີໄຊແດ່. ສົມມຸດຕົນການອອກແບບສະຖາປັດນີ້ ເຮົາຈະບໍ່ໄດ້ລວມຕົບແຕ່ງພາຍໃນເດີທຸກຄົນ. ອັນສຳລັບແຕ່ງເພດານ, ແຕ່ງຝາ, ແຕ່ງພາຍໃນຫຍັງຈະແຍກຕ່າງຫາກ. ແຕ່ວ່າອັນນີ້ກໍຈະເປັນຍົກຕົວຢ່າງເນາະ, ເປັນຜັງເພດານ, ຜັງເພດານຊັ້ນໜຶ່ງ, ຊັ້ນສອງ, ແລ້ວກໍມີຫຼັງຄາ ລະອຽດຫຼັງຄາກັບຮູບສາມມິຕິ. ຕົວນີ້ຈະເປັນ ເຮົາຈະຂຶ້ນເປັນລະບົບບີມເລວິດເນາະ, ອັນນີ້ເຮົາຈະຂຶ້ນໃໝ່ເບິດເລີຍ. ອັນນີ້ກໍຈະມີຮູບດ້ານ, ຮູບດ້ານຕ່າງໆ, ຮູບດ້ານກໍຈະມີຮູບດ້ານສາມມິຕິນຳ, ກໍເປັນຮູບຕັດເນາະ, ຮູບຕັດ. ອັນນີ້ທຳຮູບ ອັນຮູບແບບສະຖາປັດຕະຍະກຳ ແລ້ວກໍຂະຫຍາຍ. ຫ້ອງນ້ຳກໍມີດີເທວຫ້ອງນ້ຳ ບອກດີເທວເບິດເນາະ, ຂະໜາດອັນ F ຂະໜາດພື້ນເທົ່າໃດ, ຂະໜາດພື້ນຈາກເພດານເທົ່າໃດ, ແລ້ວກໍການຕິດຕັ້ງຫ້ອງນ້ຳ ແລ້ວກໍຮູບແບບອັນການເທຄານທັບ, ຂະຫຍາຍປະຕູປ່ອງຢ້ຽມຕ່າງໆ, ຂັ້ນໄດ. ຂັ້ນໄດນີ້ເຮົາຈະພະຍາຍາມໃຫ້ມັນລະອຽດສຸດໆເນາະ. ຂັ້ນໄດນີ້ແມ່ນສິ່ງສຳຄັນທີ່ສຸດ ແມ່ນຂັ້ນໄດນີ້ແຫຼະ ວ່າຂະໜາດເທົ່າໃດມັນຈຶ່ງໄດ້ມາດຕະຖານ. ຮູບຕັດຂັ້ນໄດ ແລ້ວກໍອັນເປັນສາມມິຕິຂັ້ນໄດ ກໍເປັນລະບົບຮາກຖານ. ຮາກຖານນີ້ເຮົາຈະແມ່ນ ຈະບອກ F1 F2 ມີສາມມິຕິລະອຽດນຳວ່າຮາກຖານເປັນເສົາຮູບແບບໃດ. ມີທັງ 2D 3D ເນາະ ແລ້ວກໍອະທິບາຍເປັນພື້ນ, ສົມມຸດພື້ນອັນ ພື້ນສຳເລັດຮູບ, ສຳເລັດຮູບຂະໜາດເທົ່ານີ້ນີ້ມີຈັກແຜ່ນ, ຂະໜາດເທົ່ານີ້ຈັກແຜ່ນ, ບອກຄົບຊຸດ. ໂຄງຫຼັງຄາ, ຫຼັງຄາເນາະ, ໝາຍຂະໜາດຫຼັງຄາລະອຽດ ເບັດເສັດ ແລ້ວກໍມີປະລິມານຫຼັງຄານຳ, ຂະຫຍາຍ ຕົວນີ້ເຮົາຈະໃຊ້ AutoCAD import AutoCAD ເຂົ້າມາເນາະ ປະສົມປະສານກັນເຮັດທຸກຢ່າງ ທັງ AutoCAD ທັງ SketchUp ທັງ Revit. ອັນນີ້ກໍເປັນລະບົບນ້ຳ ລະບົບນ້ຳກໍຈະມີ 3D ນ້ຳໃຫ້ນຳ ສົມມຸດລະບົບນ້ຳເສຍ 3D ລະບົບນ້ຳເສຍ ກໍຈະມີທໍ່ນ້ຳເນາະ. ອັນນີ້ຈະເປັນລະບົບນ້ຳເດີທຸກຄົນ ໃນການອັນເນາະ. ອັນນີ້ກໍຈະມີ 3D ລະບົບນ້ຳທັງໝົດຫັ້ນເນາະ ຫຍໍ້ໆໆກັນ. ລະບົບໄຟ ລະບົບໄຟກໍແຍກເປັນລະບົບປັກໄຟ ລະບົບດອກໄຟ ແລ້ວກໍມີບອກເນາະ ມີບອກວ່າລະບົບດອກໄຟໃຊ້ດອກໄຟຫຍັງ. ຫຼັງຈາກທຸກຄົນຈ່າຍຄ່າອອກແບບ 3D ເນາະ 3D ໄລ່ຄືນ 3D ນີ້ແມ່ນຄືນເນາະ ແລ້ວກໍມາແຕ້ມແບບດີເທວແລ້ວເນາະ 400 ຫຼຽນກັບດີເທວ 2,000 ຫຼຽນແລ້ວ. ຫຼັງຈາກນັ້ນຈະມາປະເມີນລາຄາ ປະເມີນວັດສະດຸນີ້ຈະແນບຕິດໄປນຳແບບລະອຽດກໍ່ສ້າງແລ້ວເນາະ. ບັດນີ້ປະເມີນລາຄາ ປະເມີນລາຄາແມ່ນແລ້ວແຕ່ລະບໍລິສັດ ເຊິ່ງແຕ່ລະບໍລິສັດກໍຈະມີຮູບແບບ ຮູບຟອມແຕກຕ່າງກັນໄປ. ບາງບໍລິສັດກໍມີຮູບຟອມແບບແຍກເປັນຊັ້ນບໍ ຫຼືວ່າແຍກເປັນລະບົບເສົາຄານພື້ນ ລະບົບໄຟຟ້ານ້ຳປະປາ ບາງບໍລິສັດກໍເປັນລະບົບລວມໄປເລີຍກໍມີ ຫຼືບາງບໍລິສັດຈະແຍກເປັນໄລ່ເປັນແມັດກາເລກໍໄດ້. ເອົາຍົກຕົວຢ່າງ ບໍລິສັດນີ້ແມັດກາເລໜຶ່ງ 500 ຫຼຽນ ບໍລິສັດນີ້ແມັດກາເລໜຶ່ງ 600 ຫຼຽນ ບໍລິສັດນີ້ແມັດກາເລໜຶ່ງ 700 ຫຼຽນ ມັນແລ້ວແຕ່ບໍລິສັດເນາະ. ອັນນີ້ກໍເພິ່ນເອີ້ນວ່າການປະມູນ ປະມູນເພື່ອມາກໍ່ສ້າງນັ້ນແຫຼະ. ອັນນີ້ກໍແມ່ນສິດຂອງເຈົ້າຂອງໂຄງການເນາະ ທີ່ວ່າຢາກໃຫ້ບໍລິສັດໃດມາປະມູນ ປະມານນັ້ນ. ແລ້ວກະການຄິດໄລ່ປະເມີນລາຄານັ້ນ ສ່ວນໃຫຍ່ມັນກໍຈະມີຄ່າໃຊ້ຈ່າຍແດ່ ບາງບໍລິສັດກໍບໍ່ມີຄ່າໃຊ້ຈ່າຍເນາະ ເພາະວ່າໃຫ້ເພິ່ນປະເມີນໃຫ້ເລີຍກໍໄດ້. ຫຼັງຈາກນັ້ນເຮົາກໍອາດຈະປຶ້ມນີ້ ເອົາປຶ້ມເປັນປຶ້ມນີ້ໄປຂໍອະນຸຍາດປຸກສ້າງ. ຄ່າຂໍອະນຸຍາດປຸກສ້າງແມ່ນຂຶ້ນນຳເມືອງເນາະ ໂຕນີ້ໄປສອບຖາມເມືອງເນາະ ກໍຈະຕ້ອງມີກາຈ້ຳ ມີໃບຕາດິນ ມີອີ່ຫຍັງເກາະ ປຶ້ມສຳມະໂນຄົວຄົບຊຸດ. ໂຕນີ້ຈະຢູ່ໃນແບບຟອມຂອງການຂໍອະນຸຍາດປຸກສ້າງຫັ້ນ ກະຂະບວນການປະມານນີ້. ດຽວເຮົາມາທວນຄືນທີໜຶ່ງເນາະ ແຕ້ມແບບແຜນຜັງກັບ 3D ເນາະ 400 ຫຼຽນ. ເອົາ ອັນທີສອງເລີຍແມ່ນແຕ້ມແບບດີເທວ ເລີຍແມ່ນ 2,000 ຫຼຽນ ແລະກະເຮັດປະລິມານວັດສະດຸກໍຢູ່ໃນແບບດີເທວຫັ້ນແລ້ວ ແລ້ວກະເຮັດປະມານລາຄາ ວ່າລາຄາແມ່ນບໍລິສັດເປັນຄົນເຮັດ ແລ້ວແຕ່ບໍລິສັດຈະເກັບເທົ່າໃດເນາະ ແລ້ວກະຂໍປຸກສ້າງ ປຸກສ້າງກໍແລ້ວແຕ່ເມືອງ. ອັນນີ້ເປັນຂະບວນການອອກແບບຂອງສະເພາະທີມຈານຈອກເດີທຸກຄົນເດີ. ແລ້ວກະມັນແລ້ວແຕ່ທີມ ບາງທີມເພິ່ນກະຮັບຖືກ ບາງທີມກະຮັບແພງ ແລ້ວແຕ່ຄວາມເພິ່ງພໍໃຈຂອງຄວາມສາມາດຂອງແຕ່ລະບໍລິສັດ ຂອງແຕ່ລະທີມ. ສຳລັບຈານຈອກແລ້ວແມ່ນເຣດເທົ່ານີ້ເນາະ ແຕ່ເຮົາເຮັດຮັບປະກັນວ່າລະອຽດ 100% ແລ້ວກະໄດ້ມາດຕະຖານສາກົນ 100% ສາມາດໄປປຸກສ້າງໄດ້ເລີຍ ແລະກະເຂົ້າໃຈງ່າຍນຳ. ສຳລັບຜູ້ໃດສົນໃຈຢາກແຕ້ມແບບເນາະ ຕິດຕໍ່ຈານຈອກໄດ້. ກໍຢ່າລືມ ຈານຈອກມີຄອດສອນພິເສດເນາະ ເຮົາຈະເປີດໃນຕົ້ນເດືອນ 1 ຕົ້ນເດືອນ 1 ຕົ້ນປີໜ້າເນາະ ຕົ້ນປີໜ້າ 2026 ຈະມີຄອດໂຄງສ້າງ ແລະ ຄອດສະຖາປັດ ແລ້ວກໍໄຟຟ້ານ້ຳປະປາ ບວກກັນສາມຄອດນີ້. ຜູ້ສົນໃຈຮຽນ ເຂົ້າໄປ TikTok ເພຈ ໜ້າເພຈ TikTok ຈານຈອກ ແລ້ວກົດເຂົ້າໄປລິງ ແລ້ວກໍສະໝັກຮຽນໄດ້ເລີຍ. ສຳລັບມື້ນີ້ລາໄປກ່ອນເດີ.